ເດືອນກັນຍາ, ລາວສົ່ງອອກສິນຄ້າໄດ້ 709 ລ້ານໂດລາ. ເງິນເຟີ້ສືບຕໍ່ຫຼຸດລົງ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ໃນເດືອນກັນຍາ, ເຖິງແມ່ນວ່າສະພາບການສາກົນ ແລະ ພາກພື້ນຍັງສືບຕໍ່ຜັນແປໄປຢ່າງສັບສົນ, ບວກກັບສະພາບພາຍໃນປະເທດຖືກຜົນກະທົບຈາກພາຍຸ, ແຕ່ລັດຖະບານກໍໄດ້ສຸມໃສ່ຈັດຕັ້ງປະຕິບັດບັນດາວຽກຈຸດສຸມ ແລະ ມາດຕະການທີ່ກຳນົດໄວ້ມີຜົນສຳເລັດຫຼາຍດ້ານ. ເງິນເຟີ້ສືບຕໍ່ຫຼຸດລົງ, ຄັງສຳຮອງເງິນຕາຕ່າງປະເທດກຸ້ມການນຳເຂົ້າເກືອບ 5 ເດືອນ, ການສົ່ງອອກໄດ້ຫຼາຍກວ່າ 700 ລ້ານໂດລາ. ທ່ານ ສອນໄຊ ສິດພະໄຊ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ໂຄສົກລັດຖະບານ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບຜົນກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນກັນຍາ 2025 ວ່າ ກອງປະຊຸມດັ່ງກ່າວໄດ້ເປີດຂຶ້ນໃນຕອນເຊົ້າວັນທີ 9 ແລະ ປິດລົງໃນຕອນບ່າຍວັນທີ 10 ຕຸລາ 2025 ທີ່ສຳນັກງານນາຍົກລັດຖະມົນຕີ ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ. ຕໍ່ການສະຫຼຸບວຽກງານພົ້ນເດັ່ນປະຈຳເດືອນກັນຍາ, ກອງປະຊຸມໄດ້ຕີລາຄາ ເຖິງແມ່ນວ່າສະພາບການສາກົນ ແລະ ພາກພື້ນຍັງສືບຕໍ່ຜັນແປໄປຢ່າງສັບສົນ ແລະ ຄາດເດົາໄດ້ຍາກ, ບວກກັບສະພາບພາຍໃນປະເທດຖືກຜົນກະທົບຈາກພາຍຸ, ມີຝົນຕົກໜັກ ເຮັດໃຫ້ນ້ຳຖ້ວມ, ນ້ຳໄຫຼຊຸ, ສົ່ງຜົນກະທົບຕໍ່ 10 ແຂວງ, 34 ເມືອງ, 131 ບ້ານ, 632 ຄົວເຮືອນ, 17,202 ຄົນ, ມີຜູ້ເສຍຊີວິດ 4 ຄົນ ແລະ ສູນຫາຍ 4 ຄົນ. ຕໍ່ສະພາບດັ່ງກ່າວ, ລັດຖະບານກໍໄດ້ຮີບຮ້ອນມອບໝາຍຄວາມຮັບຜິດຊອບໃຫ້ສະມາຊິກລັດຖະບານ ແລະ ຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ລົງຕິດຕາມຊ່ວຍເຫຼືອແກ້ໄຂສຸກເສີນເບື້ອງຕົ້ນຢູ່ບາງພື້ນທີ່ຕົວຈິງໃຫ້ທັນສະພາບການ. ອັນສຳຄັນແມ່ນເພື່ອເຮັດໃຫ້ການຟື້ນຟູຜົນກະທົບດັ່ງກ່າວໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ພ້ອມກັນນັ້ນ, ລັດຖະບານກໍໄດ້ສຸມໃສ່ຈັດຕັ້ງປະຕິບັດບັນດາວຽກຈຸດສຸມ ແລະ ມາດຕະການທີ່ກຳນົດໄວ້ ມີຜົນສຳເລັດຫຼາຍດ້ານ ເປັນຕົ້ນ, ທົ່ວປະເທດສືບຕໍ່ຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ສາມາດຈັດເກັບລາຍຮັບເຂົ້າງົບປະມານໄດ້ 54,330 ຕື້ກີບ, ເທົ່າກັບ 80 ສ່ວນຮ້ອຍຂອງແຜນປີ. ຄວບຄຸມອັດຕາເງິນເຟີ້ຫຼຸດລົງຈາກ 5 ສ່ວນຮ້ອຍໃນເດືອນສິງຫາ ເປັນ 4.5 ສ່ວນຮ້ອຍໃນເດືອນກັນຍາ. ຄັງສຳຮອງເງິນຕາຕ່າງປະເທດກຸ້ມການນຳເຂົ້າ 4.9 ເດືອນ, ສາມາດຊຳລະໜີ້ສິນພາຍໃນ ແລະ ຕ່າງປະເທດໄດ້ຕາມຂໍ້ຜູກພັນສັນຍາ. ໄດ້ສຸມໃສ່ປະຕິບັດມາດຕະການດ້ານການຄ້າ, ໂດຍສະເພາະການຄຸ້ມຄອງລາຄາສິນຄ້າ, ຄຸ້ມຄອງການນຳເຂົ້າ ແລະ ສົ່ງອອກສິນຄ້າ, ໄດ້ເອົາໃຈໃສ່ຕິດຕາມກວດກາລາຄາສິນຄ້າໃນທ້ອງຕະຫຼາດ. ການສົ່ງອອກສິນຄ້າໃນເດືອນກັນຍາ ບັນລຸ 709 ລ້ານກວ່າໂດລາ, ຫຼຸດລົງ 0.3 ສ່ວນຮ້ອຍ. ສິນຄ້າສົ່ງອອກຕົ້ນຕໍແມ່ນ ເກືອກາລີ, ຄຳ, ແຮ່ທອງ, ຢາງພາລາ ແລະ ເຈ້ຍ. ສ່ວນການນຳເຂົ້າສິນຄ້າມີມູນຄ່າ 816 ລ້ານກວ່າໂດລາ, ເພີ່ມຂຶ້ນ 2.5 ສ່ວນຮ້ອຍ. ຕົ້ນຕໍແມ່ນ ພາຫະນະ, ນ້ຳມັນເຊື້ອໄຟ, ເຄື່ອງໄຟຟ້າ, ຜະລິດຕະພັນເຄມີ, ອຸປະກອນກົນຈັກ, ເຫຼັກປະເພດຕ່າງໆ ແລະ ເຄື່ອງທີ່ເຮັດດ້ວຍພລາສຕິກ. ສຳລັບການຜະລິດກະສິກຳເປັນສິນຄ້າ ແມ່ນສຸມໃສ່ຜະລິດພືດສິນຄ້າລະດູຝົນ, ເຊິ່ງພາຍໃນເດືອນສາມາດສົ່ງອອກພືດ ແລະ ຜະລິດຕະພັນພືດ ເປັນຕົ້ນ ໝາກກ້ວຍ, ມັນຕົ້ນແຫ້ງ, ແປ້ງມັນຕົ້ນ, ກາເຟ ແລະ ສາລີ ໄດ້ 2.4 ແສນໂຕນ, ມູນຄ່າ 73.5 ລ້ານໂດລາ. ມູນຄ່າການສົ່ງອອກສິນຄ້າກະສິກຳ 9 ເດືອນຕົ້ນປີ ປະຕິບັດໄດ້ 1.3 ຕື້ກວ່າໂດລາ, ເທົ່າກັບ 87 ສ່ວນຮ້ອຍຂອງແຜນການປີ. ຄຽງຄູ່ກັບຜົນສຳເລັດດັ່ງກ່າວ, ກໍຍັງມີວຽກງານຈຳນວນໜຶ່ງທີ່ຈະຕ້ອງໄດ້ສືບຕໍ່ປັບປຸງແກ້ໄຂ ໃຫ້ມີການຫັນປ່ຽນດີຂຶ້ນກວ່າເກົ່າ, ເປັນຕົ້ນ ການແກ້ໄຂປາກົດການຫຍໍ້ທໍ້ທາງດ້ານສັງຄົມ, ບັນຫາຄ່າຄອງຊີບ, ການຄຸ້ມຄອງການຂຸດຄົ້ນແຮ່ທາດ, ການຈຳກັດການນຳເຂົ້າສິນຄ້າຟຸມເຟືອຍ, ການພັດທະນາປັບປຸງພື້ນຖານໂຄງລ່າງອື່ນໆ.